ສະບາຍດີເດີທຸກຄົນ, ສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ, ທັງຊາວລາວຊາວໄທ. ມື້ນີ້ກົບກະຢູ່ສະຕູເທ ຈຳປາສັກທຸກຄົນ, ເຈົ້າຂອງເພງນີ້ເນາະ. ທີ່ດາວເຕັມຟ້າໃຈ ຂ້ອຍຍັງປາດຖະໜາ ຄິດຮອດເຈົ້າຫຼາຍຍາມສາຍລົມແວ່ວມາ ຝາກລົມ ເພງດັງເນາະທຸກຄົນ, ຫຼາຍຄົນອາດຈະເຄີຍຟັງ. ແລ້ວກະອີກເພງນີ້ ກໍຄົນບໍ່ຖືກຮັກ ແມ່ນຊິເປເບິດຕາກໍບໍ່ຖືກໃຈ ຂອບຟ້າ ກ່ອນທີ່ເຮົາສອງຄົນຈະລ່ຳລາຈາກກັນ. ມີຫຼາຍເພງເລີຍທຸກຄົນ. ມື້ນີ້ກະບໍ່ມີຫຍັງຫຼາຍທຸກຄົນ, ກະນັດກັນຈະໄປຖ່າຍຄລິບເນາະ, ແຕ່ວ່າກົບລືມ, ກົບມີຊ້ອມດົນຕີທຸກຄົນ. ມື້ນີ້ກະບໍ່ມີຫຍັງຫຼາຍ, ກະຊິມາເຮັດຄລິບຂອບໃຈທຸກຄົນນີ້ແຫຼະ. ດຽວຂໍນັ່ງກ່ອນເນາະ. ອັນນີ້ເປັນສະຕູເທ ຈຳປາສັກເນາະ. ມື້ນີ້ມີຊ້ອມອັນດົນຕີເນາະທຸກຄົນ. ມື້ນີ້ກະຊິມາເຮັດຄລິບຂອບໃຈທຸກຄົນ ແລ້ວກະຊິແນະນຳໂຕໃຫ້ທຸກຄົນຟັງ, ເພາະວ່າຊ່ວງນີ້ຮູ້ສຶກວ່າ FC ມາໃໝ່ຫຼາຍເດີ. ຂອບໃຈທຸກຄູ່ທຸກຄົນທີ່ເບິ່ງຄລິບກົບ ແລ້ວກະຄອມເມັນກັນມາຫຼາຍໆທຸກຄົນ. ຮ້ອນເນາະ, ພັດລົມບໍ່ຖືກ. ມື້ນີ້ເຮົາກໍຊິແນະນຳໂຕຊະ ວ່າເຮົາແມ່ນໃຜ ເຮັດຫຍັງ ເຮັດຢູທູບມາໄດ້ຈັກປີລະ. ກ່ອນອື່ນໝົດກະ ເວົ້າວ່າມັນຄືແບບທາງການເນາະ, ເອົາວ່າແບບຄືໝູ່ຄືອັນສ່ຽວເອົາເລີຍຊະ. ເວົ້າກັບທຸກຄົນ, ກົບຫັ້ນຊື່ກົບເນາະທຸກຄົນ, ຊື່ກົບ ແລະ ຊື່ສິນລະປິນ. ກົບເປັນນັກຮ້ອງເດ້ທຸກຄົນ, ກົບເຮັດເພງເນາະ. ຍອດວິວເພງແຈ້ງເກີດກໍຄືເພງຄົນທຳມະດາທຸກຄົນ, ດຽວກົບຊິຂຶ້ນໃຫ້ເບິ່ງ. ຄົນທຳມະດາ ເພງນີ້. ບໍ່ໄດ້ຫຼໍ່ຂາວໃສ ກະຍອດວິວກະຫຼາຍຢູ່ເນາະ, ແຕ່ມັນກະໃຊ້ເວລາດົນຢູ່. ອັນນີ້ເປັນເພງແຈ້ງເກີດ ແລ້ວກະກົບຍັງມີເພງຮ້ອງໃຫ້ເບຍລາວກະມີເນາະທຸກຄົນ. ພໍ່ແມ່ພີ່ນ້ອງຄົນລາວໜ້າຈະເຄີຍຟັງ. ແລະ ຕອນນັ້ນກະຮູບກົບຮ້ອງສີ່ຄົນເນາະ ກັບບິກໃຫຍ່ ນັດດາວ ໄອ້ສັກ ວົງເຊວ. ໄອ້ສັກ ວົງເຊວນີ້ກໍຄືເຈົ້າຂອງເພງ ມີແຟນແລ້ວຫຼືຍັງ ຖ້າວ່າຍັງ ຢາກຈະຂໍໃຫ້ເຈົ້າ ນັ້ນແຫຼະ ເພງດັງໆ ທີ່ວ່າເປັນໄວຣັລໃນຍຸກກ່ອນຢູ່ໄທ. ເຮົາກໍມີໂອກາດໄດ້ຮ່ວມກັບລາວ, ແຕ່ວ່າຕອນນັ້ນລຸກກະຈະບໍ່ເປັນຈັ່ງຊີ້ເນາະ, ຍັງບໍ່ມີລາຍອີ່ຫຍັງ. ກ້າວຂານມາຮ່ວມສ້າງຕຳນານຊາດລາວເຮົາໄວ້. ນ້ຳຂອງໄຫຼ ນ້ຳເບຍໃສ ຄວາມເປັນລາວຢູ່ທຸກຫົນແຫ່ງບໍ່ວ່າ ບໍ່ເຄີຍຈາງຫາຍໄປ ເຖິງເວລາຜ່ານໄປເທົ່າໃດ ຄົນລາວມີນ້ຳໃຈ. ແລ້ວກະອີກເພງໜຶ່ງ ເພງນີ້ ຢູ່ໃດຂ້ອຍຍັງຄົງມີແຕ່ ຖ້າເຈົ້າຢູ່ທາງນີ້ຖາມ ລະດູຝົນທີ່ບໍ່ມີເຈົ້າທຸກຄົນ. ເພງນີ້ກະຍອດວິວກະໄປຢູ່ເນາະ, ກະດັງຢູ່ໜ້ອຍໜຶ່ງຢູ່ລາວ, ຖ້າທຽບກັບປະຊາກອນລາວເຮົານະ ມີ 7-8 ລ້ານຄົນ. ເພງເຮົາກະ ຫ້ວຍ ກະຫຼັກລ້ານ, ກະຖືວ່າເຮົາກະເຮັດເຕັມທີ່ແລ້ວ, ໄດ້ຍອດວິວສ່ຳນີ້ກະຍາກເດ້ທຸກຄົນ. ແລະ ກົບຫັນມາເຮັດຢູທູບຕອນປີກາຍທຸກຄົນ, ຊ່ວງນີ້ແຫຼະ ຊ່ວງນີ້ແຫຼະ ຊ່ວງເດືອນ 2. ຈຸດເລີ່ມຕົ້ນນີ້ແມ່ນບິກໃຫຍ່, ບິກໃຫຍ່ຈະໄປຄອນເສີດຢູ່ຫຼວງນ້ຳທາຕອນນັ້ນ, ໄປແລ້ວກໍມີອ້າຍຕູ້ຮີໂຮ່ ແລ້ວກໍໄປ. ຕອນນັ້ນກົບເຮັດວຽກປະຈຳທຸກຄົນ, ເຮັດວຽກທະນາຄານເນາະ ຢູ່ຫຼວງພະບາງ, ທະນາຄານແຫ່ງໜຶ່ງ. ແຕ່ວ່າເຮົາຫັ້ນຍ້າຍໄປຢູ່ຫັ້ນ, ເຮົາກໍເຮັດວຽກຢູ່ຫັ້ນ 3 ປີ 4 ປີພຸ້ນແຫຼະ. ແລະ ພໍດີບັງເອີນຕອນນັ້ນບິກໃຫຍ່ກະໄປທຸກຄົນ, ໄປຄອນເສີດ, ໄປຄອນເສີດລູກເຂີຍໄຊມອງເນາະ, ຈະໄປທົວ. ແລ້ວບິກໃຫຍ່ຫັ້ນໄປຫຼວງພະບາງກ່ອນ, ໄປຫຼວງພະບາງກ່ອນ ແລ້ວກົບຢູ່ຫັ້ນ, ກົບກະເລີຍພາທ່ຽວຫັ້ນແຫຼະ, ເວົ້າງ່າຍໆ ກະພາທ່ຽວ ກະໄດ້ນັ້ນແຫຼະ ໝູ່ຄູ່ກັນເດ້. ແລະ ບິກໃຫຍ່ມັນກະວ່າ ເຮັດຕິຢູທູບ. ຕອນນັ້ນກົບກະເຮັດວຽກປະຈຳຢູ່ເນາະ, ແລ້ວກະກຽມຊິໄປຄອນເສີດຢູ່ເມກາທຸກຄົນ, ກະເລີຍຄິດວ່າ ຄັນເຮົາບໍ່ເລືອກທາງໜຶ່ງ ເຮົາກໍບໍ່ໄດ້ທາງໜຶ່ງ. ຄັນກົບເລືອກຈະເຮັດວຽກຕໍ່ ປະຈຳຕໍ່ ກົບກໍຈະບໍ່ມີໂອກາດໄດ້ໄປເມກາ ເພາະວ່າໄປມັນໃຊ້ເວລາເດືອນໜຶ່ງເດ້ທຸກຄົນ ແລ້ວເຮົາເຮັດວຽກ ມັນຄອບສູງສຸດໄດ້ແຕ່ 2 ອາທິດ ແຕ່ວ່າເຮົາຊິຄອບ 2 ອາທິດລຽນໄປມັນກໍບໍ່ໄດ້ນະ. ເຮົາກໍເລືອກທາງເດີນຊີວິດຂອງເຮົາ ກໍຄື ໂອເຄ ເຮົາກໍເຮັດຢູທູບ ກໍໄດ້ເງິນຈາກເພງຢູ່ເນາະ ຈາກລິຂະສິດໃນຊ່ອງກົບຫັ້ນ ແລ້ວກໍເລີຍວ່າ ໂອ້ ກູຊິເຮັດຫຍັງຫວາ? ຕອນນັ້ນກໍຄິດແຕ່ວ່າ ໄປກ່ອນແລ້ວຈຶ່ງມາຊອກວຽກເຮັດ. ພໍດີບິກໃຫຍ່ໄປ ບິກໃຫຍ່ຊວນເຮັດຢູທູບ ຕອນນັ້ນກໍເລີຍ ເຮັດແມ້ ມຶງເຮັດແມ້ ມຶງເຮັດແມ້. ກົບກໍເລີຍຕັດສິນໃຈວ່າ ໂອເຄ ເອົາ ລອງເບິ່ງ. ຕອນນັ້ນກໍເວົ້າບໍ່ເກັ່ງເດ້ທຸກຄົນ ບໍ່ກ້າເວົ້າ ຂີ້ອາຍ. ຖ່າຍຄລິບແລກ ດຽວຊິຂຶ້ນໃຫ້ທຸກຄົນເບິ່ງເນາະ ຄລິບແລກໃນຊ່ອງກົບເລີຍ. ກົບຈື່ ກົບຕັ້ງຢູທູບໃໝ່ໃນວັນທີ 28 29 ນະ ທ້າຍເດືອນ 2 ຈື່ແຕ່ວ່າທ້າຍເດືອນ 2 ແລ້ວກະຖ່າຍຄລິບແລກ ປ່ອຍຄລິບແລກໄປມື້ນັ້ນ. ດຽວຈະຂຶ້ນໃຫ້ທຸກຄົນເບິ່ງເນາະ. ຍິນດີຕ້ອນຮັບສູ່ K9P Channel ອັນນີ້ເປັນຊ່ອງຂ້ອຍຫາກະສ້າງຂຶ້ນມື້ນີ້ເລີຍເນາະ ຂ້ອຍຈະເຮັດຢູທູບ. ມື້ນີ້ເຮົາຈະໄປຖ່າຍຄລິບແລກທີ່ວ່າໄປຮັບບິກໃຫຍ່ ແລະ ອ້າຍຕູ້ຮີໂຮ່ ມາແຕ່ຫຼວງນ້ຳທາເນາະ. ຄື ໂອ້ ຕອນນີ້ກະກຳລັງມາ ໂອ້ຍ ວຸ່ນວາຍ ຫາຮອດໄວຕູ້ ແມ່ນ ຫາຮອດ ກໍຍັງເວົ້າເກີກໆກະໆ ທຸກຄົນ ຍັງເວົ້າຫຼາຍທອກຫຼາຍເທກ ຖ່າຍໄປເຂີນໆອາຍໆ. ມັນກະຫັ້ນແຫຼະ ກໍບໍ່ຄິດເດ້ວ່າຕົວເອງຊິມາຮອດ 10,000 ຊັບໃນຊ່ອງນີ້ນີ້ນະ ຊ່ອງທີສອງ ເພາະວ່າຊ່ອງຫຼັກກົບເນາະ K9P Official ຊ່ອງນັ້ນຫັ້ນໄດ້ 100,000 ຊັບທຸກຄົນ. ເຮົາກໍບືນມາເນາະ ເພງ ປ່ອຍເພງ ເຮັດຫຍັງມາຫຼາຍປີ ໂຊຊິໄດ້ 100,000 ຊັບ ແລ້ວມາສ້າງຊ່ອງທີສອງ ກໍຄືຂໍແຕ່ວ່າ 1,000 ຊັບ ກົດຢູທູບຜ່ານກໍພໍແຫຼະ ຄິດວ່າຈັ່ງຊັ້ນເດ້ຕອນນັ້ນ. ຂໍໃຫ້ມັນສ້າງລາຍໄດ້ໄດ້ກໍດີໃຈແລ້ວ ບໍ່ຄິດວ່າຊິມາຮອດມື້ນີ້ວ່າ ເຮີ້ຍ ຮອດ 10,000 ຊັບ ກໍມີຄົນຕິດຕາມເຮົາ ຄົນມັກເຮົາປານນັ້ນພຸ້ນຫວາ ກໍຄິດເດ້ ຄິດໃນໃຈ ເຮົາກໍ ແຕ່ອັນນີ້ກົບຈະບໍ່ mindset ກົບນີ້ຄືບໍ່ປຽບທຽບກັບຄົນອື່ນເນາະ ຈະບໍ່ປຽບທຽບກັບໃຜ ປຽບທຽບກັບຕົວເອງ. ກໍເລີຍວ່າ ໂອ້ ກູກໍມາຮອດນີ້ໄດ໋ ຄົນຕິດຕາມຮອດໝື່ນເສຍໄດ໋ ຊີ້ນະ ມັນດີໃຈເດ້ທຸກຄົນ. ສຳລັບຄົນອື່ນ ຄົນທີ່ຊັບຫຼາຍກວ່າເຮົາ ເຮົາກະບໍ່ ອັນນັ້ນເລື່ອງຂອງເຂົານະ ບໍ່ແມ່ນເລື່ອງຂອງເຮົາ. ເຂົາຊິຊັບເປັນລ້ານ ເປັນ 10 ລ້ານ ເປັນອີ່ຫຍັງກະຢ່າເຂົາ ແຕ່ອັນນີ້ມັນເປັນແບບຄວາມພໍໃຈຂອງເຮົາ ມັນກະມີຄວາມສຸກເນາະ. ກ່ອນຊິຮອດ 10,000 ຊັບກະໃຊ້ເວລາເກືອບ 2 ປີທຸກຄົນເອີຍ ຂອບໃຈເດີ ຂອບໃຈດີໆ ຂອບໃຈອີ່ຫຼີເນາະທຸກຄົນ. ຂອບໃຈທຸກຄົນທີ່ກົດຕິດຕາມ ເພາະວ່າຄັນບໍ່ໄດ້ໄປຖ່າຍຄລິບກັບບ່າວເຜິ້ງເນາະ ບ່າວຄຳສີ ບ່າວໜ້ອຍຊີ້ ຍອດຊັບກໍຊິບໍ່ຮອດທຸກຄົນ. ແລ້ວກໍດີໃຈທີ່ວ່າຊ່ວງນີ້ເຫັນ FC ບ່າວເຜິ້ງ ບ່າວຄຳສີ ບ່າວໜ້ອຍ ແບບຄອມເມັນມານະ. ໂອ້ ຂອບໃຈຫຼາຍໆເດີທຸກຄົນ ຂອບໃຈຫຼາຍໆ ທຸກຄົນທີ່ຕິດຕາມກົບ ເພາະວ່າຍອດວິວກົບຊ່ວງໜຶ່ງເນາະ ກົບຫັ້ນຫາກໍໄປທ່ຽວມາທຸກຄົນ ປີກາຍໄປທ່ຽວມາ 10 ປະເທດນີ້ແຫຼະ ຄັນລວມໄທເນາະ 10 ປະເທດ. ເຮົາກໍຢາກເປັນຄົນລາວຄົນແລກທີ່ວ່າເຮັດຄອນເທັນທ່ອງທ່ຽວ ແຕ່ປະເດັນຄືເຮົາກໍຫາກໍເຮັດຢູທູບ ການນຳສະເໜີ ການເວົ້າ ການວ່າ ມັນກໍຍັງບໍ່ດີພໍ ຖ້າທຽບກັບຄົນທີ່ເຂົາເຮັດມາກ່ອນ ບໍ່ວ່າຈະເປັນຝັ່ງໄທ ຢູທູບເບີສາຍທ່ຽວຂອງໄທ ເຂົາເຈົ້າພຣີເຊັນດີເນາະ ເຂົາເຈົ້ານຳສະເໜີດີ ເຂົາເຈົ້າເລົ່າເລື່ອງຄັກ ຕັດຄລິບຄັກ. ບາດນີ້ເຮົາແຫຼະ ໄປແລ້ວຍອດວິວມັນຕົກທຸກຄົນ. ກົບໄປ ກົບສະຕາດໄປສີລັງກາ ໄປອິນເດຍ ໄປຫວຽດນາມ ໄປໃສອີກ ແລ້ວກໍກັບລາວເນາະ ແລ້ວກໍໄປທ່ຽວໃນລາວ ຍ່າງປອກຍ່າງປ່າ ສະຖານທີ່ຕ່າງໆ. ແລ້ວບາດນີ້ກໍໄປອີກ ມາເລເຊຍ ຟີລິບປິນ ບຣູໄນ ອິນໂດເນເຊຍ ອະໄລອີກ ສິງກະໂປເນາະ ສິງກະໂປນີ້ໄປ transfer ໄປຕໍ່ຍົນ ແລ້ວເຮົາກໍເລາະມື້ໜຶ່ງ ແລ້ວກໍໝົດເນາະ. ໄປໄຕ້ຫວັນນຳທຸກຄົນ ໄປໄຕ້ຫວັນນຳຫັ້ນແຫຼະ. ແລ້ວກໍຄິດວ່າຄອນເທັນມັນຊິວິວໄປ ແຕ່ວິວບໍ່ໄປເນາະ. ຊ່ວງໜຶ່ງກໍທໍ້ຄືກັນເດ້ ເຮັດຢູທູບ ເພາະວ່າຍອດວິວແບບເຮົາຕັ້ງໃຈເຮັດ ເຮົາແບບເສຍເງິນໄປທ່ຽວເນາະທຸກຄົນ ໄປຕ່າງປະເທດ ຄ່າໃຊ້ຈ່າຍຫຼາຍເດ້ ຄ່າໃຊ້ຈ່າຍຫຼາຍ ແຕ່ວ່າເຮົາກໍຄາດຫວັງແດ່ຕອນນັ້ນ ກໍຍັງບໍ່ເຂົ້າໃຈໂລກແດ່ ກໍຄາດຫວັງ ຍອດວິວຕົກກໍເມື່ອຍ ຂີ້ຄ້ານເຮັດ ບໍ່ຢາກຖ່າຍຄລິບ. ບາດນີ້ເຮົາໄດ້ເລືອກເສັ້ນທາງນີ້ແຫຼະເດ້ ຄັນເຮົາບໍ່ເຮັດກໍບໍ່ມີເງິນຈ່າຍ ກໍເຮັດໄປ ກໍວິວ 200 ວິວ 300 ວິວ ມັນກໍທໍ້ແຫຼະ ປີກາຍນີ້ທໍ້ແຮງ. ເວລາເຮົາໄປທ່ຽວໄທ ໄປກຸງເທບ ໄປຊຽງໃໝ່ ຊຽງລາຍ ວິວມັນກໍຈະຂຶ້ນມາໜ້ອຍໜຶ່ງ ມັນກໍດີຂຶ້ນ ກໍໄດ້ FC ໃໝ່ໆຂຶ້ນມາ. ແຕ່ວ່າບາດນີ້ມັນເລີ່ມມາປີໃໝ່ນີ້ ຮູ້ສຶກວ່າມັນເລີ່ມດີຂຶ້ນຫຼາຍ ເພາະວ່າຂອບໃຈທັງ FC ໃໝ່ ແລ້ວກະເກົ່າເນາະ ທີ່ຍັງຢູ່ນຳກັນມາທຸກຄົນ. ບາງຄົນກະຫ່າງຫາຍໄປເນາະ ກະຕາມການເວລາ ຊິໃຫ້ເຂົາມາເບິ່ງເຮົາຕະຫຼອດ ມັນກະເປັນໄປບໍ່ໄດ້ເດ້. ແຕ່ກະຍັງດີໃຈແຫຼະ ດີໃຈທີ່ວ່າຄົນເບິ່ງເຮົາຕັ້ງແຕ່ເລີ່ມ ແຕ່ 2 ປີກ່ອນ ຈົນຮອດຕອນນີ້ ບາງຄົນກະຍັງຢູ່ນຳ ບາງຄົນກະຫຼົ່ນຫາຍໄປ ແຕ່ກະ ເຮົາກະດີໃຈທີ່ຢ່າງໜ້ອຍເຂົາກະຍັງຢູ່ນຳເຮົາໃນຊ່ວງເວລາໜຶ່ງ ແລະ ຕອນນີ້ກະຈະມີ FC ໃໝ່ເຂົ້າມາເພີ່ມ ກະດີໃຈແຫຼະທຸກຄົນ ດີໃຈ ດີໃຈແຮງເດ້. ມື້ນັ້ນແບບ ໂອ້ ຊັບຄືຂຶ້ນໄວແທ້ວ່າ ເຮົາເບິ່ງຫຼັງບ້ານເນາະທຸກຄົນ ເຮົາເບິ່ງຫຼັງບ້ານແລ້ວວ່າ ໂອ້ ຊັບຂຶ້ນເດ້ນີ້ ວິວກໍຂຶ້ນ ບາດນີ້ວິວຂຶ້ນແລ້ວເງິນມັນກໍຈະຂຶ້ນຕາມເນາະ ມັນກໍມີແຮງກຳລັງໃຈເຮັດຄລິບຂຶ້ນມາ. ປົກກະຕິກໍບໍ່ເຄີຍທໍ້ຢູ່ແຫຼະ ກໍມັນທໍ້ຢູ່ ໂອ້ ສຽງຈົນຫຼົງ ມັນກໍທໍ້ຢູ່ເນາະ ເຮັດຄລິບ ແຕ່ກໍເຮັດ. ກົບຈະເປັນຄົນໜຶ່ງທີ່ວ່າ ກູຕ້ອງມີວິໄນ ກູຕ້ອງເຮັດຕະຫຼອດ ເພາະວ່າເຮົາເບິ່ງແບບບ່າວສຸກນີ້ກໍຖືວ່າເປັນໄອດອລພຸ້ນເດ້ ທີ່ວ່າເລື່ອງວິໄນເນາະ ບ່າວສຸກແບບເອົາລົງມື້ລະສາມຄລິບ ສອງຄລິບ ສີ່ຄລິບ ແບບເຮັດແລ້ວຕັດຕໍ່ອັບ ເຮັດແລ້ວຕັດຕໍ່ອັບ ເຮົາກໍຢາກເຮັດຄືບ່າວສຸກຫັ້ນແຫຼະທຸກຄົນ. ແຕ່ບັດນີ້ມັນກະບໍ່ມີໝູ່ແດ່ ຊ່ວງໜຶ່ງກະບໍ່ຈັກຊິຖ່າຍຫຍັງ ຖ່າຍໄປກະບໍ່ມີຄົນເບິ່ງແດ່. ບັດນີ້ກະມີກຳລັງໃຈຂຶ້ນມາເກີນຮ້ອຍແລ້ວບັດນີ້ ແລ້ວອີກຢ່າງກະມີໝູ່ເນາະ ມີຄຳສີ ມີເຜິ້ງ ມີຈຸບ່າວໜ້ອຍ ຈຸນ້ອງໆຫັ້ນນຳ ເພື່ອການຖ່າຍຄລິບທຸກມື້ນີ້ກະນັດກັນໄປຖ່າຍຄລິບໃສມື້ອື່ນ ເຮັດຫຍັງ ເຮັດຫຍັງ ມັນກໍດີເນາະທຸກຄົນ ມ່ວນ. ກົບກໍຍັງວ່າ ໂອ້ ດີໃຈ ຊ່ວງເວລາທີ່ເຂົາເຈົ້າຂຶ້ນມາ ເພາະວ່າຊ່ວງນີ້ເຮົາກໍດຣອບຄືກັນເດ້ ຍອດວິວເຮົາກໍດຣອບເນາະ ເຮົາກໍດີໃຈທີ່ເຂົາເຈົ້າຂຶ້ນມາ ຕອນທີ່ຈັງຫວະທີ່ເຮົາດາວຄືກັນຫັ້ນນະ ຍອດວິວ ດີໃຈທຸກຄົນເອີຍ ຂອບໃຈ ຂອບມົກຂອບໃຈຈາກໃຈຈິງເດີ ຂອບໃຈ ຂອບໃຈທຸກຄົນ. ແລະເຮົາກໍເລົ່າເລື່ອງລາວຕັ້ງແຕ່ເຮັດຢູທູບມາໃຫ້ທຸກຄົນຟັງເລີຍເນາະ ແລ້ວກະລົມເລື່ອງຫຍັງຕໍ່? ກົບເຮັດເພງເນາະ ເຮັດເພງມາດົນແລ້ວທຸກຄົນ ເລີ່ມເຮັດມາແຕ່ປີ 2015 ແຕ່ວ່າເຮົາຟີດກັບໝູ່ ແຕ່ກ່ອນກໍເຮັດເພງແຣັບຫັ້ນແຫຼະ. ບັດນີ້ເຮົາຫັ້ນເປັນຄົນໜຶ່ງທີ່ວ່າມັກຮ້ອງເພງ ແຕ່ກໍບໍ່ໄດ້ຮ້ອງມ່ວນປານນັ້ນດອກ ບໍ່ໄດ້ຮ້ອງມ່ວນຈົນທີ່ວ່າຈະໄປຮ້ອງປະຈຳຮ້ານດົນຕີ ຮ້ານອາຫານ ຫຼືວ່າແບບຄືນັກຮ້ອງປະຈຳຫັ້ນນະ. ເຮົາກໍເປັນຄົນໜຶ່ງທີ່ວ່າແຕ່ງເພງເອງເປັນ ລຽບລຽງເປັນ ແຕ່ງໄດ້ ແລ້ວກະຮ້ອງໄດ້ໜ້ອຍໜຶ່ງທຸກຄົນ. ກະເຮັດເພງມາດົນເນາະ ແລະ ເພງທີ່ເລີ່ມແຈ້ງເກີດກະຄືກົບເວົ້າໄປກ່ອນໜ້າ ຊ່ວງປີ 2020 ຊ່ວງເພງທີ່ວ່າເພງລູກເຂີຍໄຊມອງດັງເນາະ ເພງໃສ່ໃຈໄດ້ແຕ່ມອງ ເພ ພງອ້າຍໂສພັນນາເນາະ ເພງບິກໃຫຍ່ຊ່ວງນັ້ນ ຢາກເປັນລູກເຂີຍ ທີ່ມັນດັງຂຶ້ນມາ ແລະກະເຮົາກະມີຊື່ສຽງໃນປະເທດລາວໃນໄລຍະນັ້ນຄືກັນ ເຮົາກະດັງໜ້ອຍໜຶ່ງ ເອົ້າ ດັງໜ້ອຍໜຶ່ງໃນຊ່ວງນັ້ນທຸກຄົນ ເພາະວ່າເຫັນຫຼາຍຄົນທີ່ເຂົ້າມາຄອມເມັນກໍວ່າ ອ້າວ ບ່າວກົບແມ່ນໃຜ? ຄລິບນີ້ກໍຖືວ່າເປັນຄລິບທີ່ວ່າຂອບໃຈທຸກຄົນທີ່ມາຕິດຕາມໃໝ່ ຫຼືວ່າຈະເກົ່າກໍຄືກັນ ທີ່ຢູ່ນຳກັນມາຈົນຮອດປັດຈຸບັນ ຮອດປີ 2026 ເນາະ ແລ້ວກະຖືວ່າເວົ້າປະຫວັດໜ້ອຍໜຶ່ງໃຫ້ທຸກຄົນຟັງ ເຮົາແມ່ນໃຜ ແນະນຳໂຕໜ້ອຍໜຶ່ງ ຄ່າວໆໃຫ້ທຸກຄົນຟັງ. ແຫມຄໍຢູ່ເນາະ ເວົ້າໄປແລ້ວກະຈິບໄປ. ກະປະມານນີ້ແຫຼະທຸກຄົນ ຫຼັກໆກົບກະເຮັດເພງກັບຢູທູບເນາະ ເຮັດເພງ ຊ່ອງຫຼັກກະຝາກໄປຕິດຕາມແດ່ເດີທຸກຄົນ ທຸກຄົນທີ່ເບິ່ງຄລິບກົບ ທີ່ວ່າເຂົ້າມາຕິດຕາມໃໝ່ ກໍຝາກໄປຕິດຕາມຊ່ອງເພງນຳເນາະ ເພາະວ່າເຮົາກະຫ່າງຫາຍຈາກຜົນງານເພງໄປດົນຄືກັນ ຊ່ວງໜຶ່ງກະຄືໝົດໄຟ ແລ້ວກະໄປທ່ຽວ ໄປໃຊ້ຊີວິດ ບັດນີ້ກະເລີ່ມຄຶກຄັກຂຶ້ນມາ ຕັ້ງໃຈເຮັດຄລິບ ຕັ້ງໃຈເຮັດເພງທຸກຄົນ ເພງໃໝ່ກະໄດ້ບ່າວຄຳສີເນາະ ຄືທຸກຄົນເບິ່ງຫັ້ນແຫຼະ ເບື້ອງຫຼັງໄປເຮົາຖ່າຍ ກະໃນຊ່ອງກົບ ເອີຍ ໃນຊ່ອງກົບນີ້ແຫຼະ ຊ່ອງຫຼັກເນາະທຸກຄົນ K9P Official ດຽວກົບຊິປັກໝຸດຢູ່ກ້ອງຄອມເມັນນີ້ເນາະ ຝາກໄປຊັບສະໄຄຣບ໌ ໄປຕິດຕາມກົບແດ່ເດີທຸກຄົນ ຝາກແດ່ເນາະ ວັນທີ 8 ເດືອນ 3 ພວກເຮົາມີການປ່ອຍເພງ MV ເພງເຕັມເນາະ ແລະກະຢູ່ໃນສະປອດຕິຟາຍ ຢູ່ໃນຈຸກ ຢູ່ໃນແອັບແພລດຟອມສະຕຣີມມິງ ທຸກແພລດຟອມ ຈະເຫັນເພງກົບຢູ່ຫັ້ນເນາະ ຢູ່ໃນຕິກຕັອກອີ່ຫຍັງ ໃນເຟສບຸກກໍມີຄືກັນເນາະ ກົບຈະຂຽນເປັນພາສາລາວທຸກຄົນ ຫຼືວ່າທຸກຄົນອາດຈະເສີດໄປ K9P K ເລກ 9 ແລ້ວກະຕົວ P ໄປ ແລ້ວກະເປັນພິມອັງກິດກໍໄດ້ເນາະ ເພາະວ່າກົບເຮັດເປັນສອງຊື່ ຊື່ລາວກັບອັງກິດ ຈົດຈຳ remember ທຸກຄົນ ກົບຊິຂຶ້ນໃຫ້ທຸກຄົນເບິ່ງເນາະ ແລ້ວກະຫັ້ນແຫຼະ ຝາກໄປຕິດຕາມແດ່ເດີທຸກຄົນ ເຂົ້າໄປຄອມເມັນແດ່ ຂໍເພງນີ້ກະ ຖ້າໄດ້ແຕກລ້ານວິວກະດີໃຈເນາະ ເພາະວ່າເພງເຮົາບໍ່ໄດ້ຮອດລ້ານວິວກະດົນລະ ປະມານ 3 ປີລະ. ເອົ້າ ທຸກຄົນ ຂອບໃຈຫຼາຍໆເນາະ ບາຍບາຍ ເຈີກັນຄລິບໜ້າທຸກຄົນ ຕອນນີ້ກະຮອດເວລາຊ້ອມແລ້ວເນາະ ກົບຈະຊ້ອມເພື່ອໄປໂຊຢູ່ງານເຟສຕິວັນ ເຮົາກະໄດ້ແຈມສອງເພງເນາະ ເພງແຈ້ງເກີດກົບກັບເພງລະດູຝົນທີ່ບໍ່ມີເຈົ້າ ຝາກໄປຕິດຕາມແດ່ເດີທຸກຄົນ ເພງລະດູຝົນນີ້ມ່ວນແຮງ ກ່ຽວກັບລະດູຝົນ ທີ່ວ່າເຮົາຍັງຖ້າເຂົາຢູ່ ແລະສຸດທ້າຍເຂົາກໍຍັງໄປຢູ່ດີ ຕໍ່ໃຫ້ຝົນຕົກສ່ຳໃດ ເຂົາກໍຍັງເລືອກທີ່ຈະແຂ່ງຝົນໄປກັບຄົນອື່ນຫັ້ນນາ ແບບມັນເປັນເພງເສົ້າເນາະ ເພງນີ້ກົບກໍມັກຂະໜາດ ຝາກໄປຕິດຕາມແດ່ເດີທຸກຄົນ ລະດູຝົນທີ່ໄມ່ມີເທີ K9P ພາສາໄທກໍມີເນາະທຸກຄົນ ບາຍບາຍ ຂອບໃຈອີ່ຫຼີ ຂອບໃຈ ສະຫຼອງ 10,000 ຊັບ ຫວັງວ່າມື້ໜຶ່ງກົບຊ່ອງນີ້ເນາະ K9P Channel ຊິໄປຮອດແສນຊັບ ເຮົາກໍບໍ່ຮູ້ຄືກັນເນາະ ອະນາຄົດ ຖ້າວ່າຮອດແສນຊັບມື້ໃດ ດຽວເຮົາຈະກັບມາເບິ່ງຄລິບນີ້ ແລະກົບກໍຢາກບອກກັບຕົວເອງໃນອະນາຄົດ ກໍຄືຖ້າວ່າຮອດມື້ນັ້ນແສນຊັບ ເຫັນບໍ່ ມຶງເກັ່ງ ມຶງໄດ້ຮອດແສນຊັບ ຍ້ອນກູໃນປັດຈຸບັນ ເພາະວ່າກູໃນປັດຈຸບັນຈະຕັ້ງໃຈເຮັດຄລິບ ສ້າງຄອນເທັນອອກມາໃຫ້ຫຼາຍໆ ມຶງມີມື້ນັ້ນຍ້ອນມີກູມື້ນີ້ ເຮົາຊິບອກໄວ້ເນາະ ສູ້ໆ ຫ້າມເຊົາເຮັດໄດ໋ລະ ໄດ້ແສນຊັບແລ້ວຫ້າມທໍ້ໄດ໋ ມັນມີຫຼາຍຊ່ອງກໍທໍ້ແລ້ວເດ້ ແຕ່ວ່າມຶງຕ້ອງເຮັດຕະຫຼອດເດ້ ມື້ລະຄລິບ ຂີ້ຮ້າຍສຸດມື້ລະຄລິບ. ເອົ້າ ຄືຜີບ້ານີ້ເນາະ ເຮົາບອກຕົວເອງໃນອະນາຄົດ. ເອົ້າ ທຸກຄົນ ຄລິບນີ້ຍາວແຫຼະ ບາຍບາຍທຸກຄົນ ໄວ້ເຈີກັນຄລິບໜ້າເນາະ. ເຮົາຊິໄປໃສຫຼັງຈາກຊ້ອມແລ້ວ ກົບຊິໄປໃສເຮັດຫຍັງ ຖ້າຕິດຕາມເບິ່ງທຸກຄົນ. ບາຍບາຍ ຂອບໃຈທຸກຄົນທີ່ຕິດຕາມ ແລະກະເຂົ້າມາຄອມເມັນກົບເນາະ. ກົບດີໃຈນະ ກົບອ່ານທຸກຄອມເມັນ ອາດຈະບໍ່ໄດ້ຕອບເນາະ ແຕ່ເຮົາອ່ານ. ບາຍບາຍທຸກຄົນ ເຈີກັນຄລິບໜ້າ ບາຍບາຍ. ຂອບໃຈອີ່ຫຼີເດີທຸກຄົນ ບາຍບາຍ ບາຍ.